ສົມກັບ ນ້ອງສາວລອຍກັບນ້ອງສາວລິ ເຮັດເພີຢູ່ເນາະ ປິ່ນໜ້າມາພີ້ ສະບາຍດີ FC ກ່ອນ. ສະບາຍດີ. ສາວລິເດ້ ມື້ນີ້ພາກັນເຮັດເພີເດ້ ມື້ນີ້ຫັ້ນ ພາກັນເລາະປາ ປາໂຕ ພໍ່ແມ່ພີ່ນ້ອງ ຄືມາໄດ້ປາຫຼາຍແທ້ອັນນີ້ ໄປຫາເອົາມາແຕ່ເຊີນີ້ຫາ ໄປເອົາຢູ່ບ້ານແກ້ງປາເນົ່າ ແກ້ງປາເນົ່າ ພໍ່ແມ່ພີ່ນ້ອງ ໄປຊ່ອນເອົາເນາະ ແລ້ວກໍເລີຍວ່າໃຫ້ນ້ອງສາວເພິ່ນທັງສອງເລືອກປາເນາະ ເລືອກປາໄວ້ເຮັດກິນເນາະ ເກັບໄວ້ດົນ ພໍ່ແມ່ພີ່ນ້ອງ. ນ້ອງສາວເຄີຍໄດ້ເຫັນຢູ່ບໍ່ ປາຫຼາຍແບບນີ້? ກຳລັງເຄີຍເຫັນ ພໍ່ແມ່ພີ່ນ້ອງ. ມາ ບ່າວບາງກັບບ່າວຮິບເພິ່ນໄປຊ່ອນເອົາ ພໍ່ແມ່ພີ່ນ້ອງ ແລ້ວກໍມາທຳອາຫານເນາະ ໄວ້ເຮັດອາຫານ ໄວ້ໄດ້ກິນດົນ ຕົວນີ້ເນາະ ໄວ້ໄດ້ກິນດົນ ເພາະວ່າຈະໄດ້ໄປ ສູ່ເພິ່ນສອງຄົນນີ້ແຫຼະ ຊິໄດ້ໄປທຳງານ ກໍຄືເປັນກຳມະກອນຂົນເຂົ້າ ພໍ່ແມ່ພີ່ນ້ອງເນາະ ກໍເລີຍບໍ່ໄດ້ຫາຂອງກິນ ກໍເລີຍວ່າຕຽມໄວ້ ພໍ່ແມ່ພີ່ນ້ອງເອີຍເນາະ. ຊິພາກັນເລືອກເຮັດອີຫຍັງອັນນີ້ຫັ້ນ? ຊິເລືອກໄວ້ໝົກ. ໂອ້ ຊິໄວ້ໝົກທຳອາຫານ ພໍ່ແມ່ພີ່ນ້ອງເນາະ. ເອົາປາອີຫຍັງເກາະອັນນີ້ຫະ? ເບິ່ງ ນ້ອງສາວລິຈັບມາເບິ່ງ ເບິ່ງຫັ້ນ ໃສ ຈັບມາເບິ່ງຈັກໂຕເບິ່ງ ໃຫ້ FC ເບິ່ງນຳເບິ່ງ. ເອື້ອຍທິບບໍ? ແມ່ນ ເອື້ອຍທິບກໍໄປເນາະ ຕອນນີ້ທິບສາວລາວ. ເບິ່ງ ຈັບມາເບິ່ງ ຈັບມາໃຫ້ FC ເບິ່ງດູຫັ້ນ ໃສປາໂຕໃດ? ອັນນີ້ເອີ້ນປາຫຍັງ? ຮູ້ຈັກ. ໂອ້ ຈັກ ໂອ້ຍ ເບີແທ້ໆ. ໃສນ້ອງສາວລອຍ ປາຫຍັງໂຕເຈົ້າເລືອກຫຼາຍໆ? ເບິ່ງ ຈັບມາເບິ່ງ ເອີ້ນປາຫຍັງອັນນີ້? ນີ້ ແມ່ປາເພິ່ນ ບໍ່ຢ້ານເບື່ອບໍ່? ປາໝູຂາຍ. ປາໝູຂາຍ ປາໝູ ເຂົາເອີ້ນວ່າປາ ເຂົາກໍເຮັດສົບໄກ່ ຜູ້ເຖົ້າອັນນັ້ນເອີ້ນ ຈັກສົບຫຍັງ. ປາໝູຂາຍນີ້. ອັນນີ້ຄືເພິ່ນເລືອກປາໄວ້ພີ່ນ້ອງ. ຊົມບໍ່? ຂ້ອຍເຫັນເຂົາຂາຍຢູ່ຕະຫຼາດນະ. ປານັ້ນເດ້ ປານັ້ນ ອັນນະ ເຄີຍເຫັນບໍ່ປາຫຼາຍແບບນີ້? ບໍ່ ບໍ່ເຄີຍມີບ້ານເຮົາ. ມີເຄີຍເຫັນເນາະ ປາຫຼາຍແຮງອີ່ຫຼີຫຼໍ. ອັນນີ້ຄື ອັນນີ້ຄືເພິ່ນປ່ອຍໃຫ້ໄປເອົາມາເຮັດອາຫານ ພໍ່ແມ່ພີ່ນ້ອງເນາະ. ເພິ່ນບໍ່ໄດ້ຫ້າມບ່ອນນັ້ນເນາະ ແຕ່ວ່າເພິ່ນມີອ່າງທີ່ເພິ່ນເກັບປາໄວ້ ຫຼືວ່າບ່ອນທີ່ເພິ່ນອະນຸລັກໄວ້ກໍມີ ພໍ່ແມ່ພີ່ນ້ອງເນາະ. ແຕ່ບ່ອນນັ້ນເພິ່ນຈະປ່ອຍໃຫ້ກິນເນາະ. ຊິປະມານນີ້ ທາງນ້ອງສາວລອຍກັບນ້ອງສາວລິເພິ່ນກຳລັງເລືອກປາຢູ່. ເອົ້າ ພາເລືອກເອົາໄວ້ເດີ FC ເພິ່ນເປັນຫ່ວງ ເພິ່ນຢ້ານປາເນົ່າ ເພິ່ນວ່າເນາະ. ຈັກໜ້ອຍຊິປາເນົ່າແລ້ວເຮັດອາຫານບໍ່ໄດ້ແລ້ວ ເພິ່ນຊິວ່າ. ພາເລືອກເອົາໄວ້ ທາງນ້ອງສາວລອຍກັບນ້ອງສາວລິ ເລັ່ງມື ເລັ່ງມື ນ້ອງສາວລິ ເລັ່ງມືໄວ້ເດີ. ໄດ້ປາຫຼາຍແລ້ວ ເຮັດກິນນຳມີທັນປາເນົ່າໄດ໋ ເພິ່ນຊິວ່າ. ຍິ້ມແດ່ຕິ ໄດ້ປາຫຼາຍກໍຍິ້ມເດ້. ມີແມ່ນເມື່ອຍເລືອກປາແມ່ນຈັງເຮີ? ເພິ່ນເລີຍເມື່ອຍເລືອກປາ ນ້ອງສາວລອຍເດ້ ເມື່ອຍເລືອກປາບໍ່? ອ້າວ ເພິ່ນເມື່ອຍເລືອກປາແທ້. ບໍ່ໄດ້ເມື່ອຍ ຢາກໄປ. ມື້ອື່ນນີ້ແຫຼະແມ່ນຊິໃຫ້ສູ່ເພິ່ນສອງຄົນນີ້ແຫຼະໄປຕັກປາເນາະ. ກໍຖ້າຕິດຕາມເບິ່ງ. ໄປສົ່ງໃຫ້ຕອນເຊົ້າ. ບໍ່ ຖືລົດໄຖ ຖ້າຕິດຕາມເບິ່ງ. ໄດ້ຫັ້ນແຫຼະ ໃຫ້ມັນຊ້າ. ເພາະວ່າຊິໃຫ້ນ້ອງສາວທັງສອງຄົນນີ້ແຫຼະໄປ ວິທີຫາກິນເນາະ ວິທີຫາຢູ່ຫາກິນແບບໃຫ້ຊີວິດຢູ່ລອດໄວ້ພີ່ນ້ອງເນາະ ເພື່ອໃຫ້ມີຢູ່ມີກິນເນາະ. ຕົວນີ້ຫັ້ນ ເປັນຫຍັງວະ? ເປັນມັນຕີນບໍ່? ຖ້າເບິ່ງພໍ່ແມ່ພີ່ນ້ອງ. ຈັບຖະໜົນອັນນີ້ ນີ້ ຕົວນີ້ເນາະ. ເຈົ້າພະລາດ ມັນບໍ່ພະລາດ ມັນສະບັດ. ໄປໃນ ໄປໃຫ້ນີ້ ໄປໃຫ້ນັ້ນກໍຕ້ອງ ມຶງ ຕັກໃຫ້ຄຳບອດ. ວ່າໜ້າ ວ່າໜ້າ. ອັນນີ້ກໍຄື ສຸເພິ່ນ ນີ້ເອົາປາຕົວນີ້ ເຮັດຢູ່ເຮັດກິນເນາະ ຫາຢູ່ຫາກິນ ແລ້ວກໍຕິດຕາມເບິ່ງຕອນຕໍ່ໄປອີກ ວ່າຈະເພິ່ນຊິອັນນັ້ນ ນີ້ເດ້ ນີ້ ເສື້ອກັນສາມນີ້ເດ້ ຂອງປານນັ້ນເດ້ ເລີຍເອົາແຫຼະ. ຄຳບອນນີ້ຕົວນີ້ ຄຳບອນໃສ່ຖົງຢາງເລີຍ ຈັບເລີຍລິ ຈັບເລີຍ. ອັນນີ້ຄືຕັກແບ່ງປັນເນາະ ຄົນມາເຫັນແລ້ວກໍຕັກໃຫ້ພໍ່ແມ່ພີ່ນ້ອງ. ຈັບເອົາ ເອົາ ຈະວ່ານີ້ເດ້ນີ້ ອີ່ລອຍຕັກນີ້ນະ. ເອົາຕັກເສື້ອລອຍ. ໂອ້ຍ ໄດ້ ໄດ້ ໄດ້ລະ ໄປ ເອົາໄປເຖາະໄປ. ນີ້ ອັນນີ້ຄືແບ່ງກັນເດີພໍ່ແມ່ພີ່ນ້ອງ. ປາອັນນີ້ນີ້ ມັນກະຫຼາຍຢູ່ເນາະ ອັນນີ້ ແ ຕ່ວ່າໂຕນີ້ ປາໂຕນີ້ໜ້າຈະບໍ່ມີຂີ້ບໍ່ມີອີ່ຫຍັງດອກເນາະ. ໂຕນີ້ແຂງ ປາໂຕນີ້ ເອີ ປາໂຕນີ້ແຂງ ກໍເລີ່ມອ່ອນແລ້ວ ມັນອັນນີ້ ມັນອັນນັ້ນ ມັນດົນແລ້ວ. ກິນທຸກມື້ນັ້ນ ສົ້ມປາຂ້ອຍເຮັດໃຫ້ ເຈົ້າ ຫຼາຍເນາະປານີ້ ແຕ່ວ່າປານີ້ມັນມີກ້າງເດ້ ມີກ້າງມີເຫງ່ງ. ໂອ້ຍ ຂ້ອຍກິນແຕ່ເຊົ້ານີ້ ຢາກສົ້ມຢາກບໍ່ສົ້ມ ຍຳໄປເລີຍ. ໂອ້ຍ ຢາກມາກໍມາໄດ້ເດີ ດຽວຊິພາໄປເອົາມື້ອື່ນ. ເອີ ມາຫານ້ອງລິເນາະ ໃຫ້ນ້ອງລິພາໄປ. ຮູ້ຈັກທາງຢູ່ບໍ່ນີ້ຮະ? ບໍ່ໄດ້ຮູ້ແລ້ວ ໄປຕາມທາງ. ຕາຍຄັກ ຕາຍຄັກ ບາດນີ້ ໄປຕາມທາງໃຫຍ່ ໄປ. ເອີ ນີ້ໆ ເຈົ້າເກັບປາໂຕນີ້ເອົາໃສ່ຄັນສາມໂຕນີ້. ບ້ານລຸງຊ້າງນີ້ຫວາ? ເອີ ເອີ. ເຂົາລົງທາງບ້ານນັ້ນນີ້ ຂໍໄປຈັກນີ້ ເອົາໂຕນີ້ ບ້ານບາງໂພນນີ້ ນີ້ໆ ຍຸບຊາຍນີ້ດອກດຽວ. ເອີ ບ້ານລຸງຊ້າງ. ພຸ້ນ ຂຶ້ນໄປເລື້ອຍໆ ຂຶ້ນໄປເລື້ອຍ ມັນຊິມີໂຮງງານຖ່ານ. ເພິ່ນມາແວະບ່ອນໂຮງງານຖ່ານ. ຢູ່ເດີ ຫາເລາະເບິ່ງງົວເດີລູກເດີ. ໃສ່ນີ້ ເອີ ຫາເລາະເບິ່ງງົວເດີ. ໄວ້ຕໍ່ ປາຊ່າງຄືສຽງ. ນີ້ເກັບມາໃສ່ເລີຍ. ເອີ ເນາະ ອັນນີ້ເລືອກປາ ພໍ່ແມ່ພີ່ນ້ອງ ເອົາໄວ້ເຮັດກິນ ເຮັດຢູ່ເຮັດກິນນີ້ແຫຼະເນາະ ຕາມວິຖີຊີວິດ. ກໍເລີຍນ້ອງສາວເພິ່ນທັງສອງຄົນເພິ່ນກໍເລືອກປາເນາະ ເລືອກປາໄວ້ເຮັດຢູ່ເຮັດກິນ ແລ້ວກໍປານັນເລືອກຊອຍ ເອົາໄວ້ໄປເຮັດຂອງຢູ່ຂອງກິນເນາະ ປານັນເນາະ. ຍາມບໍ່ມີນີ້ກໍ ໂອ້ຍ ຍາກເນາະ ປານັນ. ຍາກໄດ໋ ບ້ານເຮົາໄດ໋. ແມ່ນ ບ້ານເຮົານີ້ ຍາກເດີ ຈົນວ່າຫາກິນນີ້ກໍຍາກ ພໍ່ແມ່ພີ່ນ້ອງເອີຍເນາະ. ເອົາໂຕນີ້ມານີ້ ໂຕນີ້ມານີ້. ເອີ ເອົານີ້ ປານັນເລືອກໃສ່ນີ້. ເອີ ຫຼາຍໆເນາະ. ນີ້ ອັນນີ້ ນີ້ໆ ໂຕໃຫຍ່ ໂຕໃຫຍ່ ນີ້ໆ ເອີ ເພິ່ນກໍກິນຢູ່ບໍ່ປາແດກ? ໂອ້ຍ ສຸດມາກ. ຢ່າວ່າແລ້ວ ມັນຍັງບໍ່ເປັນກໍເຮັດແລ້ວອະ. ຕ້ອງໃສ່ເກືອແລ້ວວ່າ ໃສ່ມີປາແດກ. ອາຍຸ ໃຜ? ໂອ້ ສະບາຍດີ ເນາະ. ນີ້ ອັນແລ້ວລະບໍ່? ໃສ່ເກືອເຄັມໆ ໃສ່ອັນນັ້ນເດີ ມີຫຳເດີ ບໍ່ມີຫຳເດີ ເຮັດບໍ່ໄດ້ນະ. ອັນຢາກໃຫ້ໄປສົ່ງຊ່ວງເຊົ້າໄດ້ບໍ່? ຄັນແລ້ວ 10 ໂມງ 11 ໂມງ. ເນາະ ເຮົາລ້າງສະອາດ ນ້ອງສາວເພິ່ນເລືອກກ່ອນໂຕນີ້. ຕອນນັ້ນ ກໍແມ່ນ້ຳດີເຮັດນະ. ນີ້ ແມ່ປາແດກບໍ່? ນີ້ ປານ້ອຍໆ ອັນນີ້ຫັ້ນນະ ພໍ່ແມ່ພີ່ນ້ອງ ຫຼາຍ. ຂະໜາດເຮັດໜໍ່ໄມ້ສົ້ມ ຫຼືເຮັດ ປານີ້ມັນຈະເປັນໝູ່ເດີ ພໍ່ແມ່ພີ່ນ້ອງເດີ. ມັນຈະເປັນໝູ່ແບບຍອບໆໆໆຢູ່ແຫຼະ ພາກັນຕັກເອົາເນາະ ໂຕນີ້ຫັ້ນ. ກະບ່ອນທີ່ຕັກເອົານີ້ກະຈະມີຄົນໄປຫາຢູ່ຫາກິນຫຼາຍເນາະ. ມື້ອື່ນນີ້ນ້ອງສາວລິກັບນ້ອງສາວລອຍນີ້ຊິໄດ້ເຫັນແນ່ນອນເດີ ບ່ອນທີ່ເພິ່ນຫາຢູ່ຫາກິນໄດ໋. ຖ້າວ່ານ້ຳເຊບໍ່ຂຶ້ນເດ້ແຫຼະ ຄັນນ້ຳເຊຂຶ້ນກະຖືວ່າຈົບກັນນະ. ບໍ່ຂຶ້ນດອກ ຄົນຊັ້ນນີ້ ນັ້ນແຫຼະ ຢ້ານແບບນ້ຳມັນຫຼາຍເດ້. ຕັ້ງແຕ່ຂະໜາດວ່າພາກັນຊິເດີນທາງອອກມານີ້ກະ ນ້ຳນີ້ເລີ່ມຫຼາຍແລ້ວ. ໂອ້ ເອີ ບ່ອນມັນເປັນຕາພັງອະ ມັນໂຕນແຮງເນາະ ບ່ອນນັ້ນນະ. ໂອ້ ຫາຫຼິ້ນນ້ຳກ່ອນເນາະ. ໂອ້ໂຫ ຫາຫຼິ້ນນ້ຳກິນກ້ວຍ. ຫຼິ້ນນ້ຳບໍ່? ໄປບໍ່ກິນກ້ວຍ ຢ້ານແຕ່ໜາວຫັ້ນແຫຼະເນາະ ຕອນນີ້ເນາະ. ຊິຫຼິ້ນ ນ້ຳ ຝົນກໍຕົກ ພໍຝົນ ພໍ່ແມ່ພີ່ນ້ອງເອີຍ. ປາ ສົມຊື່ວ່າແກງປາເນົ່າເດ້. ນ້ອງສາວລິເຄີຍເຫັນບໍ່ ແກງປາເນົ່າ? ບໍ່ ບໍ່ເຄີຍເຫັນ. ນີ້ ເຄີຍເຫັນ ແຕ່ແກງກ້ວຍ. ແກງກ້ວຍບໍ່? ໂຕນີ້ຄືແກງປາເນົ່ານີ້ ບ່ອນທີ່ປາເຂົາບໍ່ເອົາເນາະ ປາເຂົາບໍ່ເອົາ ແລ້ວເຂົາເອົາຂຶ້ນໄປສະລິດຖິ້ມຢູ່ໃນແຄມຫັ້ນ. ໄດ້ຍິນເຂົາວ່າບ້ານແກງປາເນົ່າ. ແມ່ນ ແບບນັ້ນແຫຼະ. ມັນເຮັດໃຫ້ປາຫັ້ນເນົ່າເຕັມໝົດແຖວແຄມຫັ້ນນະ. ເອີ ແລ້ວປາເນົ່າເຂົາເອີ້ນ. ເອີ ເຂົາວ່າບ້ານແກງປາເນົ່າ. ໂຕນີ້ເນາະ ແລ້ວກະເຂົາເລີ່ມເອົາປາ ຫຼືວ່າປາຂຶ້ນນີ້ ຕັ້ງແຕ່ເດືອນ 9 ຫາເດືອນ 11 12 ໂຕນີ້ປານີ້ເນາະ. ໂອ້ ປານີ້ນະ. ເອີ ປານີ້ຫັ້ນ. ອໍ ເອີ ຈະຢູ່ລາວໆນີ້. ແຕ່ວ່າການຫາຢູ່ຫາກິນຂອງເຂົານີ້ຊິຢູ່ໃນຫັ້ນແຫຼະ. ຫາກິນປູກິນປາເຂົາວ່າ. ເອີ ບາງຄົນຜູ້ເຖົ້າ ຜູ້ເຖົ້ານີ້ຈົນເຂົາບໍ່ຢາກກິນ ເຂົາວ່າເບື່ອແລ້ວ ເຂົາວ່າປາຫັ້ນວ່າ. ເອີ ແລະມື້ອື່ນນີ້ແຫຼະຊິພານ້ອງສາວລິກັບນ້ອງສາວລອຍນີ້ໄປຫາໂພຢູ່ທາງນັ້ນ ພໍ່ແມ່ພີ່ນ້ອງ. FC ວ່ານັ້ນເລີຍບັດນີ້. ເອີ FC ວ່າໃຫ້ນ້ອງສາວລິກັບນ້ອງສາວລອຍເອົາຜົວຢູ່ລາວບໍ່ ຫຼືເອົາຜົວຢູ່ໄທ ຫື? ຄອມເມັນມາເດີພີ່ນ້ອງເດີ. ຕາຍແລ້ວ FC ຂ້ອຍຊິນ້ອຍໃຈແລ້ວເນາະ. ນ້ອງສາວລອຍກັບນ້ອງສາວລິຊິເອົາຜົວປະ ແລະເອົາຜົວຢູ່ບ້ານປາຫຼາຍ ເພິ່ນຊິບໍ່ກິນພິດຊາ ບໍ່ກິນ KFC ບໍ່ກິນຂາໄກ່ແລ້ວບໍ່ ຫຼືເພິ່ນຊິປ່ຽນໄປກິນປາແລ້ວບໍ່ ເພິ່ນເຫັນປາຫຼາຍ. ເພາະວ່າບ້ານແກງປາເນົ່າ ສະເພາະທີ່ເຂົາເວົ້າໃນນັ້ນ ເພິ່ນຊິໄປເປັນລູກໃພ້ບ້ານແກງປາເນົ່າບໍ່ຈັກເນາະ. ທີ່ວ່າຊື່ບ້ານ ຖ້າໃຜອັນຢາກໃຫ້ເພິ່ນໄປກິນ KFC ກະບອກມາໄດ້ເດີ ຕົວນີ້ກະໄດ້ເດີ ພໍ່ແມ່ພີ່ນ້ອງເອີຍ. ອ້າວ ເລືອກຜິດ ເລືອກຜິດ ນີ້ເນາະ. ເອົາ ປະມານນີ້ ກະດັງ ນີ້ແຫຼະປາກະດັງ ນີ້ແຫຼະ ຂ້ອຍເຫັນເຂົາເຮັດສົ້ມຂາຍໃນຕະຫຼາດ ແຕ່ມັນເຮັດບາງໆ ອັນນີ້ ອໍ ປາອັນຕົວອັນເຮັດສົ້ມນະບໍ່? ຈ່ອຍໆ ບາງ ໆ ມັນຖືກຢູ່ ແຕ່ວ່າມັນສ່ວນນ້ອຍອັນນະຮະ. ຖືກຢູ່ສ່ວນນ້ອຍ. ເອົາ ນ້ອງສາວເພິ່ນກຳລັງເລືອກຢູ່ ພໍ່ແມ່ພີ່ນ້ອງ. ເອົາ ຂອບຄຸນ ຂອບຄຸນ FC ທີ່ຮັບຊົມ ແລະ ຕິດຕາມຊ່ອງຢູທູບບ່າວຫວ່າງ ແລະ ນ້ອງສາວລອຍກັບນ້ອງສາວລີ ກຳລັງເລືອກປາ ພໍ່ແມ່ພີ່ນ້ອງເອີຍເນາະ. ຕົວນີ້ກໍໃຫ້ເພິ່ນເລືອກປາແລ້ວ. ເອົາ ອັນນີ້ເດ້ ນີ້ໆ ນີ້ປາ ອັນນີ້ ປານັ້ນ ນີ້ໆ ເລືອກໄວ້ໃຫ້ແລ້ວ. ເອົາ ອັນນີ້ເອົາໃຫ້ ເດ້ໄປສົ່ງປານັ້ນ ລ້າງມືໄວ້. ເອົາ ອັນເຈົ້າຢືມມາເຮັດສົ້ມເດ້ປານັ້ນ. ຂ້ອຍບໍ່ໄດ້ເຮັດສົ້ມເດີ. ເອົາ ເຮັດເລີຍຊະ. ເຈົ້າຢາກໝົກ ເຈົ້າກໍໝົກ. ເອົາມາເຮັດໃຫ້ພໍ່ເຖົ້າກິນ. ຕັກເອົາໂລດນະ ປານັ້ນ ຕັກເອົາໂລດນະ. ເອົາ ລອຍ ຕັກເອີ ຈັບ ຈັບ ຕີ ຕີຖົງຢາງ. ເອີ ນີ້ ເອົາຖົງໃໝ່ ນີ້ໆ ຖົງໃໝ່. ເອົາ ໂອ້ຍ ເຮັດປາແດກກໍຊ່ຳລະຊິເຮັດໄດ້ປານນັ້ນເລີຍ. ມື້ອື່ນຍັງໄປເອົາອີກ. ຊິໄປຢາຍໃຫ້ພີ່ນ້ອງແລ້ວບໍ່ນີ້? ເອີ ພໍໄດ້ສາມຖົງ. ເອົາ ໄປ ໄປ ໄປຢາຍ ປັນກັນກິນ.